ສະບາຍດີເນາະໝົດທຸກຄົນເນາະ. ມື້ນີ້ຂ້ອຍຊິມາເວົ້າເລື່ອງການເດີນທາງໄປຫວຽດນາມ ເພາະວ່າມີນ້ອງໆຫຼາຍຄົນທີ່ຈະໄປຮຽນຕໍ່ຢູ່ຫວຽດນາມເນາະ ແລ້ວກໍມີຫຼາຍຄົນທີ່ວ່າຢາກຊິເດີນທາງໄປຫວຽດນາມ ເພິ່ນແຊັດມາຖາມວ່າ ການໄປຫວຽດນາມຄວນຕຽມຫຍັງແດ່ ແລ້ວກະຄວນເຮັດແນວໃດເມື່ອເວລາຢູ່ພຸ້ນນະ. ແລ້ວມື້ນີ້ຂ້ອຍຊິມາຕອບເນາະ ຂ້ອຍຊິມາຕອບໃຫ້ຟັງ ແລ້ວກະໜ້າຈະມີປະໂຫຍດໃຫ້ແກ່ຄົນທີ່ກຳລັງຈະເດີນທາງໄປຫວຽດນາມເນາະ. ກໍຊ່ວຍແຊໆຊ່ວຍກັນເນາະ ເພື່ອບາງເທື່ອອາດຈະມີປະໂຫຍດໃຫ້ໝູ່ຄູ່ທັງຫຼາຍເນາະ ທີ່ວ່າຈະເດີນທາງໄປຫວຽດນາມ. ຄືອັນແລກໆເນາະ ທີ່ເຮົາຈະເຂົ້າໄປໃນປະເທດອັນຄົນໃດຄົນໜຶ່ງນະ ມັນຄືເຮົາຈະໄປປະເທດຫວຽດນາມ ເຮົາກໍຕ້ອງສຶກສາຂໍ້ມູນລະອຽດເນາະ ຕອນທຳອິດນະ. ຄືເຮົາຈະໄປຮຽນຢູ່ແຂວງໃດ ເຮົາກໍຕ້ອງສຶກສາເບິ່ງວ່າແຂວງນັ້ນມັນມີທາງດ້ານເສດຖະກິດເຂົາເປັນຈັ່ງໃດ ຄືຄ່າໃຊ້ຈ່າຍເຂົາແພງບໍ່. ຄັນທີ່ແທ້ນະ ເຮົາກໍຕ້ອງຄວນເຊັກຈັ່ງຊັ້ນແຫຼະ. ແຕ່ໂດຍລວມແລ້ວກະ ຄັນວ່າເຮົາບໍ່ທັນຮູ້ພາສາເຂົາ ເຮົາກະຟັງຄລິບນີ້ກ່ອນເນາະ ເພື່ອຊິໄດ້ມີຄວາມຮູ້. ຂັ້ນຕອນທຳອິດທີ່ເຮົາຊິໄປ ເຮົາຕ້ອງປະກອບເອກະສານ ຕອນທຳອິດແມ່ນເອກະສານໃຫ້ຄົບຖ້ວນເນາະ ເພາະວ່າມີ ຕອນຊ່ວງຂ້ອຍໄປຮຽນຫວຽດນະ ມີຫຼາຍຄົນກະໄປຮອດຫວຽດນາມແລ້ວ ແຕ່ວ່າເອກະສານຫັ້ນນະ ມັນມີຫຼາຍອັນມັນຍັງບໍ່ທັນຄົບຖ້ວນ ສອງມາກະບໍ່ຕົງຕາມພາສປອດ ກໍເລີຍຕ້ອງໄດ້ກັບມາ ຍ້ອນມາເມືອງລາວຄືນ ມາເຮັດອັນນີ້ເຮັດນັ້ນ ມັນກໍເຮັດໃຫ້ເຮົາມີການສິ້ນເປືອງເນາະ ແລ້ວກໍເສຍເວລາໄປນຳ. ແລະ ອັນທີສອງມາ ເມື່ອເວລາເຮົາປະກອບເອກະສານແລ້ວຄົບຖ້ວນ ເຮົາກໍຈະເລີ່ມເດີນທາງເນາະ ກໍຈະເລີ່ມເດີນທາງ ທາງທີ່ດີແທ້ກໍຄື ຂ້ອຍຢາກໃຫ້ພວກເຈົ້າເອົາເບີຂອງຄົນທີ່ວ່າຢູ່ຫວຽດນາມຢູ່ແລ້ວ. ຄືສົມມຸດເຮົາຈະໄປຮຽນປີນີ້ເນາະ ເຮົາກໍມີລຸ້ນອ້າຍລຸ້ນເອື້ອຍທີ່ວ່າເຂົາຢູ່ຫວຽດນາມຫັ້ນນະ ເອົາເບີເຂົາ ເອົາເບີເຂົາມ້ຽນ ເອົາເບີຢູ່ຫວຽດເຂົາມ້ຽນ. ເພື່ອຫຍັງ? ເພື່ອເວລາເຮົາມີກໍລະນີທີ່ວ່າເຫດເກີດຂຶ້ນຕາມທາງເນາະ ກໍແຕ່ມັນ ເຮົາກໍບໍ່ປະສົງໃຫ້ມັນມີດອກ. ແຕ່ສົມມຸດວ່າເຮົາຫຼົງທາງຈັ່ງຊັ້ນ ຫຼືວ່າເຮົາຖືກແທັກຊີໂກງ ເຮົາໄປຈັ່ງຊັ້ນ ແລ້ວເຮົາຊິຫາຂໍຄວາມຊ່ວຍເຫຼືອຈາກໃຜ? ຫັ້ນລະ ດີແທ້ເຮົາຄວນມີເບີພວກເອື້ອຍໆ ອ້າຍໆ ທີ່ວ່າເຂົາຢູ່ຫວຽດນາມຫັ້ນ. ແລ້ວກະອີກອັນໜຶ່ງ ຄັນວ່າໄດ້ເບີຂອງສະຖານທູດປະຈຳຢູ່ຫວຽດນາມແຮ່ງດີເນາະ. ແລະ ເມື່ອເວລາເຮົາເດີນທາງຮອດ ໃນການເດີນທາງນະ ເມື່ອເວລາເຮົາເດີນທາງຮອດໃກ້ໆຊິຮອດຊາຍແດນຫັ້ນ ຂ້ອຍແນະນຳຢາກໃຫ້ພວກເຈົ້າລະມັດລະວັງອັນໜຶ່ງເນາະ ແມ່ນເລື່ອງກະເປົາ ກະເປົາເດີນທາງເຮົານີ້ແຫຼະ. ກະເປົາເດີນທາງ ເພາະວ່າຢູ່ພຸ້ນກໍບໍ່ແມ່ນເວົ້າເນາະ ມັນກໍມີຄົນດີແດ່ ແລ້ວກໍຄົນບໍ່ດີແດ່ຈຳນວນໜ້ອຍດອກ. ບາງຄົນເວລາຖືກະເປົາບາງເທື່ອເນາະ ເຮົາເຜີໆເຂົາກໍຍັດອັນນີ້ອັນນັ້ນໃສ່ກະເປົາເຮົາເນາະ ເວລາເດີນທາງຜ່ານ ໄປຜ່ານຊາຍແດນ ຫ້ວຍ ເຂົາກວດ ເຂົາໄປເຫັນສິ່ງທີ່ຜິດກົດໝາຍຢູ່ຫັ້ນ ຈະເວັ້ນເຮົາຊິໄດ້ເຂົ້າຄຸກນັ້ນນະ. ສະນັ້ນຄວນລະມັດລະວັງເລື່ອງນີ້ແດ່ ແລະກະການຖືກະເປົາຫຍັງເວລາຢູ່ເທິງລົດນະ ກໍຄວນລະມັດລະວັງນະ ເພາະວ່າມີບາງຄົນເຂົາຕີນມືໄວຄືຫຍັງນີ້ ຢູ່ຫັ້ນມັນມີຫຼາຍຢ່າງເນາະ ເພາະວ່າເພື່ອເຮົາປ້ອງກັນບໍ່ໃຫ້ມັນເກີດເລື່ອງທີ່ວ່າບໍ່ໜ້າປະສົງທີ່ເຮົາຢາກໃຫ້ມັນມີຫັ້ນແຫຼະ. ອັນນີ້ແມ່ນຕອນຊ່ວງເດີນທາງເນາະ ໃຫ້ລະວັງແບບນັ້ນ. ແລ້ວເມື່ອເວລາເກີດວຽກໃດໜຶ່ງທີ່ວ່າເຮົາຢາກຕິດຕໍ່ ແມ່ນໃຫ້ໂທຫາ ເພາະວ່າໜຶ່ງມາເຮົາບໍ່ທັນຮູ້ພາສາຫວຽດຕອນເຮົາໄປທຳອິດນະ ໃຫ້ໂທຫາພວກອ້າຍພວກເອື້ອຍທີ່ວ່າເຂົາຢູ່ຫວຽດຫັ້ນ. ເຮົາຊິເດີນທາງໄປບ່ອນໃດບ່ອນໜຶ່ງ ເຮົາກໍຕ້ອງ ດີແທ້ໃຫ້ໂຫຼດນັ້ນເດີ ໂຫຼດແມັບເຂົ້າມືຖືນະ ໝາຍຄວາມວ່າແຜນທີ່ນະ ໂຫຼດເຂົ້າໃນມືຖືເຮົາ ເພື່ອເຮົາຈະເຊັກວ່າເຮົາຢູ່ຕຳແໜ່ງໃດຕຳແໜ່ງໜຶ່ງ ຢູ່ບ່ອນນີ້ບ່ອນນັ້ນເນາະ. ເມື່ອເວລາຂໍຄວາມຊ່ວຍເຫຼືອແລ້ວ ເຂົາຈະມາໃຫ້ຄວາມຊ່ວຍເຫຼືອເຮົາຖືກຕ້ອງເນາະ. ຫຼັງຈາກທີ່ວ່າເຮົາເດີນທາງໄປຮອດຫວຽດນາມນີ້ ສຳລັບນັກຮຽນນັກສຶກສາເຮົານີ້ ເລື່ອງວີຊາເນາະ ວີຊາທີ່ວ່າ ໝາຍຄວາມວ່າໂຕໜັງສືທີ່ເຂົາອະນຸຍາດໃຫ້ເຮົາຢູ່ໃນປະເທດເຂົານະ ກະໜ້າຈະບໍ່ເປັນຫ່ວງປານໃດເນາະ ເພາະວ່າເຮົາໄປຮອດພຸ້ນແລ້ວ ອົງການຈັດຕັ້ງເມືອງພຸ້ນເຂົາກໍຈະຮັບຜິດຊອບເຮົາຢູ່ແລ້ວ. ເຂົາສຳລັບທຶນລັດເດ້ ການທຶນສ່ວນຕົວກັນ ບາງເທື່ອເຮົາຊິໄດ້ໄປຕໍ່ເອງກໍມີເນາະ. ສຳລັບທຶນລັດແມ່ນໄປຮອດພຸ້ນແຫຼະ ທາງອົງການຈັດຕັ້ງເຂົາຢູ່ພຸ້ນ ເຂົາຈະເກັບພາສປອດເຮົາແມ່ນໂລດ ເຂົາຈະໄປຕໍ່ໃຫ້ເຮົາໂລດ. ໃນການໄປ ເມື່ອເຮົາໄປຮອດຫວຽດນາມຫັ້ນ ກະຄືກັນກັບຢູ່ລາວແຫຼະ ການໄປການມາ ການເວົ້າການຈາ ເຮົາກໍໃຫ້ຄວາມເຄົາລົບນຳເຂົາແບບນັ້ນນະ ແຕ່ເຮົາໃຫ້ຖືເຂົາເປັນແບບເພື່ອນບ້ານຂອງເຮົາເນາະ. ໃນການໄປການມາໃຫ້ລະມັດລະວັງໃນເລື່ອງໜຶ່ງນະ ເລື່ອງຄ່າລົດນີ້ນະ ບາງເທື່ອເນາະ ຫັ້ນແຫຼະ ທີ່ເຫດຜົນທີ່ວ່າຂ້ອຍໃຫ້ເຈົ້າໂຫຼດແອັບຫັ້ນນະ ໂຫຼດຕົວແມັບຫັ້ນ ເພາະວ່າຂ້ອຍເຄີຍຖືກເນາະ ຂີ່ລົດຢູ່ພຸ້ນແຫຼະ ທຳມະດາເສັ້ນທາງນະ ຄັນວ່າເຮົາໄປຊື່ປຶບນີ້ ມັນບໍ່ເຖິງຮອດ 3 ກິໂລນະ ແຕ່ວ່າຂຶ້ນປຶບນີ້ ເຮົາບໍ່ຮູ້ເສັ້ນທາງ ເຂົາກໍຂີ່ອ້ອມ ອ້ອມໄປອ້ອມມາຫັ້ນ ສຸດທ້າຍຮອດຈົນ ທຳມະດາເຮົາຊິຕ້ອງເສຍເງິນເປັນ 30 ພັນນີ້ ແຕ່ວ່າເສຍຮອດ 70 80 ກໍມີ ເພາະວ່າເຮົາບໍ່ຮູ້ເສັ້ນທາງ. ໃຫ້ພວກເຈົ້າໂຫຼດຕົວແອັບນັ້ນແຫຼະ ແອັບຕົວນຳທາງໃຫ້ເຮົານະ ມັນຈະສະບາຍກວ່າ ແລ້ວເຮົາຈະໄດ້ຮູ້ ເຮົາບອກວ່າໄປພຸ້ນ ໄປທາງນີ້ໂລດ ເຮົາບອກເຂົາຈັ່ງຊັ້ນ. ອັນນັ້ນມັນຄືການໄປມາເນາະ ເພາະວ່າມີຜູ້ຮັບຈ້າງ ຄືຢູ່ຫວຽດຈະມີແຊໂອມບໍ່ ແຊໂອມໝາຍຄວາມວ່າລົດຈັກ ລົດຈັກ ເຂົາແລ່ນລົດຈັກໃຫ້ເຮົາ ແລ້ວກະມີແທັກຊີຢູ່ໃນຫັ້ນ ມັນຈະຫຼາຍ ມັນຈະບໍ່ມີຕຸກໆຄືຢູ່ລາວເຮົານີ້. ໃນເວລາໄປຊື້ເຄື່ອງຊື້ຂອງຄືກັນບາດນີ້ ຂ້ອຍແນະນຳວ່າໃຫ້ພວກເຈົ້າໄປຊື້ຢູ່ຊຸບເປີມາເກັດ ແຕ່ພາສາຫວຽດເຂົາເອີ້ນ siêu thị ເພາະວ່າຢູ່ພຸ້ນເຂົາຈະມີຕິດລາຄາໂລດ ເຂົາຈະມີຕິດລາຄາໂດຍສະເພາະໂລດ ເຂົາຈະບອກວ່າໂຕນີ້ເທົ່ານັ້ນ ໂຕນີ້ເທົ່ານີ້ ອາດຈະແພງກວ່າຢູ່ບ່ອນທີ່ເຮົາສາມາດຕໍ່ລາຄາໜ້ອຍໜຶ່ງ ແຕ່ວ່າເຂົາຈະບໍ່ໄດ້ໂກງເຮົາ. ເຮົາໄປຊື້ຢູ່ຫັ້ນໂລດ ຕອນທີ່ວ່າເຮົາບໍ່ທັນຮູ້ຈັກພາສາ ເຮົາບໍ່ທັນຮູ້ຕໍ່ລາຄາຈັ່ງຊັ້ນຈັ່ງຊີ້ນະ. ເພາະຕອນປີທີ່ວ່າຂ້ອຍໄປປີທຳອິດ ມີໝູ່ຂ້ອຍໄປຊື້ເສື້ອອັນນີ້ ເສື້ອອັນນີ້ ເສື້ອທຳມະດານີ້ແຫຼະ ສອງໂຕ 700,000 ດົງ ຍ້ອນວ່າເຮົາບໍ່ທັນຮູ້ ເຮົາບໍ່ທັນຮູ້ ບໍ່ທັນຮູ້ຕໍ່ລາຄາຈັ່ງໃດ ເຮົາມີແຕ່ມັນຍໍມືວ່າຈັ່ງຊີ້ຈັ່ງຊີ້ ເຮົາລະຄິດວ່າ 40-50 ທຳມະດາ ບັດຈ່າຍໃຫ້ເປັນແສນ ແລ້ວກໍຍັງອີກ ຍັງອີກ ຍັງອີກຢູ່ ມັນວ່າ. ເພາະສະນັ້ນ ເຮົາກະ ຂ້ອຍແນະນຳໃຫ້ເຈົ້າໄປຊື້ແຖວພຸ້ນ ແຖວ siêu thị ດີກວ່າ. ບັດຫຼັງຈາກທີ່ວ່າເຮົາຮູ້ພາສາແລ້ວ ເຮົາຈຶ່ງຄ່ອຍມາຊື້ຢູ່ນຳບ່ອນທີ່ເຮົາສາມາດຕໍ່ລາຄາໄດ້ນະ. ແລະ ເວລາໄປຊື້ເຄື່ອງນີ້ ຄັນເຮົາໄປຕະຫຼາດ ເຮົາໄປຕອນເຊົ້າຫຼາຍນີ້ເດີ ຄົນຫວຽດເຂົາຈະມີການນັບຖືອັນໜຶ່ງ ແຕ່ວ່າແບບຂາຍມັນນະ. ສົມມຸດເຮົາໄປເຂົ້າຮ້ານເຂົາເປັນຄົນທຳອິດຈັ່ງຊັ້ນ ບາງເທື່ອເດ້ ຂ້ອຍກໍເຄີຍເຈີຢູ່ສອງເທື່ອ ແຕ່ມັນກໍບໍ່ໝົດຄູ່ຮ້ານດອກ ມັນກໍມີບາງຮ້ານເນາະ ແຕ່ວ່າທີ່ເຂົາຖືອີ່ຫຼີຫຼໍນະ. ເຮົາໄປຊື້ ໄປເຂົ້າຮ້ານເຂົາແຕ່ເຊົ້າ ເຮົາໄປຕໍ່ລາຄາແລ້ວເຮົາບໍ່ຊື້ນີ້ ເຂົາຮ້າຍເດ້. ເພາະວ່າເຂົາຈະຖືວ່າຢ່າງໜ້ອຍເຮົາກໍຕ້ອງຊື້ໃຫ້ເຂົາອັນໜຶ່ງ ເພາະວ່າມັນເປັນການ ໝາຍຄວາມວ່າໂຊກໝານຂອງເຂົາໃນມື້ນັ້ນຫັ້ນນະ ເປັນການນຳໂຊກ. ເພາະສະນັ້ນໃນໄປຕະຫຼາດນະ ຄັນບໍ່ຈຳເປັນກໍເອົາທີ່ແບບສວຍໆໜ້ອຍໜຶ່ງເນາະ ເພາະວ່າເພື່ອບໍ່ໃຫ້ມັນຖືກດ່ານະ. ເພາະວ່າຂ້ອຍເຄີຍຖືກສອງເທື່ອ ຕອນນັ້ນເຮົາບໍ່ຮູ້ເນາະ ມາໃໝ່ໆ ຕອນເຊົ້າມາປຶບກໍໄປຕະຫຼາດ ແລ້ວກໍໄປຕໍ່ເຄື່ອງເຂົາເນາະ ຕໍ່ເຄື່ອງແລ້ວມັນ ເຮົາບໍ່ມັກແດ່ ເຂົາແນວ ກໍທຳມະດາລະ ຄືແມ່ຄ້າເນາະ ເວລາເຂົາໃຫ້ເຮົາລອງໂຕນັ້ນ ໃຫ້ລອງໂຕນີ້ເນາະ ແຕ່ວ່າເຮົາບໍ່ມັກ ເຂົາກໍຊິຍ່າງໜີ ແຕ່ວ່າເຂົາໂດນດ່າເດ້. ແລະ ທີສອງແມ່ນການຈອງລົດຈັ່ງຊັ້ນ. ຈອງລົດຫຍັງ ກ່ອນເຮົາຊິຂຶ້ນລົດນີ້ແມ່ນ ກໍຄືເຮົາຊິຂຶ້ນອັນນັ້ນນະ ເຮົາຊິຂຶ້ນໄປນີ້ໄປນັ້ນນະ ເຮົາຄວນຖາມລາຄາໃຫ້ມັນລະອຽດ. ເພາະບາງຄົນດຽວມັນວ່າ 30 ພັນ 30 ພັນ ບັດເຮົາຂຶ້ນ ບັດຕອນມາລົງມັນວ່າ 70 ຈຳເປັນຕ້ອງຈ່າຍໃຫ້ມັນແມ່ນບໍ່? ເຮົາຄວນຖາມໃຫ້ມັນລະອຽດໂລດ. ບັດໄປຮອດພຸ້ນເຮົາຕ້ອງຈ່າຍ 30 ດີແທ້ເຮົາຄວນບັນທຶກສຽງມັນມ້ຽນເລີຍ ຕອນມັນວ່າຈັກພັນຈັກພັນຕອນທຳອິດນະ. ອັນນັ້ນມັນເປັນການປ້ອງກັນໃຫ້ຕົວເອງນະ. ແລະ ຢາກໃຫ້ ທຸກຄົນລະວັງໜ້ອຍໜຶ່ງ ຕໍ່ເລື່ອງກ່ຽວກັບຢູ່ໃນອິນເຕີເນັດນີ້ ສຳຄັນເດີ. ເລື່ອງອິນເຕີເນັດ ບາງເທື່ອເຮົາເປີດເຟສບຸກຊື່ໆນີ້ນະ ມັນຈະມີພວກ ອັນນີ້ມັນແກັງ ສຳລັບແກັງຈໍລະຈົນຢູ່ໃນອິນເຕີເນັດແຫຼະພວກນີ້. ສົມມຸດເຮົາເປີດເຟສບຸກຊື່ ເຮົາຫຼິ້ນເຟສບຸກຊື່ນີ້ ມັນຈະສົ່ງຂໍ້ຄວາມໃຫ້ເຮົາປຶບໂລດ ມັນຈະສົ່ງໃຫ້ໃນເມສເຊັນເຈີເຮົາ ຫຼືວ່າບາງເທື່ອມັນກໍສົ່ງໃນໂທລະສັບຫັ້ນ ມັນບອກວ່າທ່ານຖືກລາງວັນນີ້ ຖືກລາງວັນອັນນັ້ນ ຈາກອັນນັ້ນນະ ຈາກເມສເຊັນເຈີນະ. ມັນວ່າເຈົ້າຈະໄດ້ເງິນປະມານ 100 ລ້ານ 200 ລ້ານ ບາງເທື່ອນະ ບາງຄົນກໍອາດຈະເຊື່ອໄດ໋. ມັນບອກຈັ່ງຊັ້ນ ມັນບອກວ່າເຈົ້າຕ້ອງເຮັດຂັ້ນຕອນນີ້ ໝາຍຄວາມວ່າເສຍຄ່າທຳນຽມອັນນັ້ນອັນນີ້ນະ ມັນຢາກໃຫ້ເຮົາໂອນໃຫ້ມັນກ່ອນຫັ້ນນະ ແລະມັນຈຶ່ງຊິໂອນເງິນມາໃຫ້ເຮົາ. ຢ່າໄປເຊື່ອເດັດຂາດ ໂຕນັ້ນມັນ ເຂົາເປັນການຕົວະຫຼອກລວງເຮົາ. ຂ້ອຍມີຢູ່ເກືອບປະມານ 10 ເທື່ອແຫຼະ ເຂົາສົ່ງມາ ແຕ່ວ່າເຮົາກໍບໍ່ເຊື່ອ. ເຮົາບອກມັນວ່າ ເຮົາສົ່ງໃຫ້ມັນ ເຈົ້າສົ່ງເງິນມາໃຫ້ຂ້ອຍກ່ອນແມ ເງິນທີ່ຂ້ອຍຖືກລາງວັນ ແລະຂ້ອຍຊິສົ່ງອັນນັ້ນຄ່າທຳນຽມໃຫ້ເຈົ້າເທົ່າໃດ ຂ້ອຍກໍສົ່ງໃຫ້. ແຕ່ມັນຄລິບ ມັນບລັອກເບີເຮົາໂລດ ອັນນັ້ນເນາະ. ອັນນັ້ນມາໃຫ້ລະມັດລະວັງເລື່ອງໜຶ່ງ ການສັ່ງສິນຄ້າ ສັ່ງສິນຄ້າໃນອິນເຕີເນັດນະ. ເຮົາເບິ່ງຢູ່ໃນຮູບ ໃນຮູບນະ ເຮົາເບິ່ງຄືວ່າສິນຄ້າງາມໆ ຂະໜາດເທົ່ານັ້ນເທົ່ານີ້ເນາະ ແຕ່ວ່າບັດມາໃຫ້ອີ່ຫຼີຫຼໍ ໂອ້ຍ ບໍ່ເປັນຕາເອົາກໍມີນະ. ແຕ່ວ່າເມື່ອເຂົາມາສົ່ງແລ້ວ ເຮົາກໍຕ້ອງເອົາຂອງເຂົາ. ສະນັ້ນດີແທ້ບໍ່ ປະເພດເສື້ອອີ່ຫຍັງນີ້ນະ ຂ້ອຍຄິດວ່າເຮົາຊິສັ່ງອິນເຕີເນັດບໍ່ຄວນສັ່ງ ຖ້າບໍ່ແມ່ນໝູ່ເຮົາຮູ້ຈັກຢູ່ໃນຫັ້ນ. ເພາະຂ້ອຍເຄີຍຖືກສອງເທື່ອເດ້ ສັ່ງເສື້ອ ສັ່ງມາແລ້ວມັນ ເຮົາໃສ່ບໍ່ໄດ້ເນາະ ມັນເຂີນສ່ຳນີ້ພຸ້ນນະ ກໍຈຳເປັນຕ້ອງເອົາ ເພາະວ່າໄດ້ສັ່ງ ເຂົາກໍເສຍຄ່ານ້ຳມັນລົດ. ດີແທ້ກໍບໍ່ຄວນຊື້ສິນຄ້າໃນອັນນັ້ນ ໃນອິນເຕີເນັດຫັ້ນ. ຫາແຕ່ຄັນຊື້ ຊື້ຢູ່ຮ້ານດັງໆ ຮ້ານທີ່ວ່າເຂົາມີການລົງທະບຽນຖືກຕ້ອງຕາມກົດໝາຍຢູ່ແລ້ວ ກໍບໍ່ເປັນຫຍັງໂຕນັ້ນ ແມ່ນບໍ່? ອັນບັດນີ້ສຳລັບການພົວພັນ ບັດນີ້ການພົວພັນ ເວລາເຮົາພົບໝູ່ພົບຄູ່ ພົບຄົນຫວຽດຄົນຫຍັງນະ ຄົນຫວຽດນີ້ຫຼາຍຄົນເຂົາກໍດີນະ ເຂົາກໍຊ່ວຍເຫຼືອເຮົາດ້ວຍຄວາມຈິງໃຈ. ຄືຂ້ອຍມີໝູ່ຫຼາຍຢູ່ພຸ້ນ ໝູ່ຢູ່ຫວຽດ ກໍຍ້ອນວ່າ ກໍບໍ່ໝາຍຄວາມວ່າໃຫ້ແນະນຳວ່າເຮົາຕ້ອງໄປນຳເຂົາໝົດທຸກຢ່າງນະ. ຄືຂ້ອຍຈະມັກໄປນຳຄົນຫວຽດເນາະ ໄປຫຼິ້ນໄປທ່ຽວນຳເຂົາ ແຕ່ວ່າເຮົາໄປຕ້ອງມີຈຸດປະສົງເພື່ອຫຍັງ? ຄືຂ້ອຍຈະເນັ້ນເລື່ອງພາສາ ຂ້ອຍຢາກໄດ້ພາສາເນາະ ເຮົາກໍໄປຫຼິ້ນໄປທ່ຽວ ໄປເວົ້າໄປຈານຳຄົນຫວຽດຫຼາຍໆ ແລ້ວເຮົາກໍຈະລຶ້ງ ເຮົາຈະໄດ້ພາສານຳເຂົາຫຼາຍ ເຮົາຈະຮູ້ຄຳສັບໃໝ່ໆ ຄຳສັບໄວລຸ້ນໆທີ່ເຂົາໃຊ້. ຄັນວ່າເຮົາຮຽນແຕ່ໃນໂຮງຮຽນ ເຮົາກໍຈະຮູ້ແຕ່ຄຳສັບຢູ່ພຸ້ນ ແຕ່ວ່າເມື່ອເວລາເຮົາພົວພັນນຳທາງນອກ ເຂົາກໍຈະຮູ້ກວ້າງກວ່າ ກວ້າງກວ່າເນາະ. ແລະການພົວພັນນີ້ກໍບໍ່ຄວນໃຫ້ເຂົາຢືມເງິນນະ. ຄັນວ່າເຂົາມາເວົ້າຈັ່ງຊັ້ນຈັ່ງຊີ້ ຂໍຢືມເງິນຈັ່ງຊັ້ນຊີ້ ໂອ້ ຂ້ອຍບອກຂ້ອຍບໍ່ມີ ຈະບອກຈັ່ງຊັ້ນເຂົາໂລດ. ໃນເວລາຢືມເງິນນີ້ ຢືມເງິນນີ້ຍາກ ຄ່ອນຂ້າງແທນຍາກນະ. ບາງຄົນກໍບໍ່ແທນເລີຍກໍມີ. ບໍ່ໃຫ້ເຂົາຢືມ ບໍ່ໃຫ້ໝູ່ເບື້ອງຫັ້ນຢືມ. ຄັນໝູ່ຄົນລາວເຮົາໃຫ້ຢືມໄດ້. ແລະການຖາມບົດຮຽນນຳເຂົາກໍຄືກັນ. ການຖາມບົດຮຽນ ຫຼືວ່າການຮຽນຢູ່ຫວຽດນະ ຄ່ອນຂ້າງເຂົາຈະເຄັ່ງຄັດເລື່ອງການຮຽນ. ເຂົາຈະເອົາຄຸນນະພາບອີ່ຫຼີຫຼໍ. ຖ້າວ່າເຂົາບໍ່ຄືເບື້ອງນີ້ ເບື້ອງລາວເຮົານີ້ ຢູ່ພຸ້ນເຂົາເຄັ່ງຄັດອີ່ຫຼີ. ເຮົາກະຕ້ອງຕັ້ງໃຈຮຽນນະ ຕັ້ງຮຽນໃຫ້. ບາງຄົນກະບໍ່ໄດ້ເວົ້າໃສ່ຜູ້ໃດຜູ້ໜຶ່ງເນາະ ຫຼາຍຄົນກະຮຽນບໍ່ທັນຈົບກໍມີ ຍ້ອນວ່າເຮົາພະຍາຍາມບໍ່ທັນພຽງພໍນະ. ເພາະວ່າຢູ່ພຸ້ນເຂົາຈະເຄັ່ງເຮົາຄົນລາວເນາະ ຂະໜາດເຂົາຍັງຕົກ ກໍຍ້ອນເຮົາຄົນລາວຍັງບໍ່ຕົກ. ແຕ່ວ່າບໍ່ໃຫ້ຄິດແບບນັ້ນ ຕ້ອງຄິດວ່າເຮົາມາຮຽນເພື່ອເອົາຄວາມຮູ້. ເຖິງວ່າຄະແນນເຮົາອາດຈະຕ່ຳ ແຕ່ເຮົາມີຄວາມຮູ້ກັບມານີ້ກໍຍັງດີເນາະ ດີກວ່າເຮົາຄະແນນເຮົາຕ່ຳ ທັງຄວາມຮູ້ເຮົາກໍບໍ່ໄດ້ ແບບນັ້ນມັນເສຍຫາຍ. ຖືວ່າໃຫ້ຕັ້ງໃຈຮຽນ ໃຫ້ ເວົ້າຕົງໆ ກໍໃຫ້ໄດ້ເຮັດວຽກບ້ານນຳເຂົານະ. ຄືຢູ່ຫວຽດເຂົາຈະເນັ້ນໃສ່ເລື່ອງເຮົາເຮັດວຽກເປັນກຸ່ມ ວຽກບ້ານວຽກຫຍັງ ເຮົາກໍຄວນແບບທຸກ ທຸກເທື່ອເຂົາຈັດຕັ້ງກຸ່ມ ເພາະວ່າເຮົາຈະສ້າງ ເຮົາຈະໄດ້ຄະແນນຈາກອັນນັ້ນເດ້. ເຮົາພະຍາຍາມໃຫ້ເຂົ້ານຳຄົນຫວຽດ ໃຫ້ເຂົ້າເຮັດກຸ່ມນຳເຂົາ ເຖິງແມ່ນເຮົາຈະເຮັດຫຍັງບໍ່ໄດ້ກໍຢ່າ ແຕ່ວ່າເຮົາຄວນມີໜ້າຢູ່ຫັ້ນ ເພື່ອຊ່ວຍ. ເຮົາກໍແມ່ນຢູ່ເຮົາເຮັດບໍ່ໄດ້ ເຮົາກໍຕິຖາມວ່າ ມີຫຍັງໃຫ້ຂ້ອຍຊ່ວຍບໍ່ ຈັ່ງຊັ້ນຈັ່ງຊີ້ ມີຫຍັງຂ້ອຍເຮັດໄດ້ບໍ່? ບາງເທື່ອເຂົາອາດຈະໃຫ້ເຮົາພິມອັນນີ້ ພິມອັນນັ້ນ ເຮົາຊ່ວຍເຂົາໄດ້ກໍຍັງດີເດ້ ເຮົາກໍຈະໄດ້ຄະແນນກຸ່ມນຳເຂົາ. ຫຼາຍຄົນເຂົາສົ່ງມາວຽກບ້ານ ເຮົາບໍ່ໄດ້ເຮັດນຳເຂົານີ້ ຄະແນນຖືວ່າຕົກ. ແລະກະການປະຕິບັດກົດລະບຽບຢູ່ຫວຽດກະ ເຂົາກະຢາກຄ່ອນຂ້າງເຄັ່ງຄັດນະ. ເອົາເລື່ອງໄປຫຼິ້ນໄປທ່ຽວກໍບໍ່ວ່ານະ ຂໍແຕ່ໃຫ້ມັນຖືກໂມງຖືກຍາມກໍພໍ. ຄືວ່າການໄປຢູ່ພຸ້ນກໍມີແຕ່ເທົ່ານັ້ນແຫຼະ ຢາກໃຫ້ລະມັດລະວັງທາງການພົວພັນສັງຄົມຫຼາຍໆກວ່າຢູ່ໃນຫັ້ນ. ບາງຢ່າງແນວເຮົາຕາບໍ່ເຖິງເນາະ ບາງເທື່ອເຂົາຕີສະໜິດວ່າເປັນໝູ່ເຮົາ ແຕ່ວ່າບັດສຸດທ້າຍເຮົາໄປເປັນແນວອື່ນກໍມີ. ໃຫ້ລະມັດລະວັງນຳກັນ. ອັນນີ້ແມ່ນເວົ້າແບບຄ່າວໆໄປຊື່ໆເນາະ ໃຜແບບຮູ້ສຶກວ່າມີປະໂຫຍດ ຫຼືວ່າແຊໃຫ້ນ້ອງໃຫ້ນຸ່ງຮູ້ກະດີເນາະ ແຊໆຊ່ວຍກັນ. ແລະໃຜມີຫຍັງກະຢາກຖາມລາຍລະອຽດ ຫຼືວ່າເວລາເຮົາຊິເລືອກວິຊາຮຽນ ຫຼືວ່າຈັ່ງໃດຈັ່ງໜຶ່ງ ກະຢາກຖາມເຮົາລາຍລະອຽດ ກະສາມາດໂທມາຫາຂ້ອຍກໍໄດ້. ຂ້ອຍຕອນນີ້ກໍຢູ່ລາວ ໂທມາຫາຂ້ອຍ ມາຖາມລາຍລະອຽດຂ້ອຍ ຫຼືວ່າແຊັດຖາມທາງເຟສບຸກນີ້ກໍໄດ້ ທາງເຟສບຸກ ຫຼືວ່າຄອມເມັນຢູ່ໃນຢູທູບນີ້ກໍໄດ້. ຖາມວ່າຢາກຖາມເລື່ອງຫຍັງນະ ກ່ຽວກັບການດຳລົງຊີວິດຢູ່ໃນຫວຽດຫັ້ນນະ ເຮົາຄວນເຮັດແນວໃດ ຢາກຖາມຫຍັງກໍສາມາດຖາມໄດ້ເນາະ. ເອົາ ຂໍຂອບໃຈເນາະ ມີຫຍັງກໍແຊໆຊ່ວຍກັນເດີ ເພື່ອແບ່ງປັນປະສົບການໃຫ້ນ້ອງໆທີ່ເຂົາຈະໄປໃໝ່ເນາະ.